ທ່ານຜູ້ຊົມ, ຕອນນີ້ບ່າວນ້ອຍກະມາຢູ່ໃນງານພິທີໃສ່ບາດຕອນເຊົ້າທີ່ເດີ່ນພະທາດຫຼວງເນາະ ພໍ່ແມ່ພີ່ນ້ອງ. ຖືວ່າເປັນວັດທະນະທຳທີ່ດີງາມໃນງານບຸນນະມັດສະການພະທາດຫຼວງ. ເປັນງານບຸນໃຫຍ່ເນາະ ພໍ່ແມ່ພີ່ນ້ອງ. ຖືວ່າມື້ນີ້ເປັນມື້ສຸດທ້າຍເນາະ ຂຶ້ນ 15 ຄ່ຳ. ໃນຊ່ວງເຊົ້າກະມີພິທີໃສ່ບາດ, ພາກບ່າຍກໍຈະມີພິທີຕີຄີ ແລະ ພາກຄ່ຳກໍຈະມີພິທີວຽນທຽນ. ໃນຊ່ວງເຊົ້າສຳລັບພິທີໃສ່ບາດແມ່ນມີມວນຊົນເດີນທາງເຂົ້າມາໃສ່ບາດທີ່ເດີ່ນພະທາດຫຼວງ, ຖືວ່າຜູ້ຄົນຈຳນວນຫຼວງຫຼາຍເນາະ ພໍ່ແມ່ພີ່ນ້ອງ, ຄັບຄາໜາແໜ້ນ ແລະ ກະເຕັມໄປທີ່ເດີ່ນພະທາດຫຼວງ. ເປັນວັດທະນະທຳອັນດີງາມຂອງຊາວລາວຊາວພຸດເຮົາເນາະ ພໍ່ແມ່ພີ່ນ້ອງ. ເອົາເປັນວ່າໄປຕິດຕາມພາບບັນຍາກາດພ້ອມໆກັບບ່າວນ້ອຍເລີຍ ເຖິງຄວາມຄຶກຄື້ນ ແລະ ຄວາມສວຍສົດງົດງາມຂອງວັດທະນະທຳເລີຍ. ໃນພິທີໃສ່ບາດທີ່ພະທາດຫຼວງ ຖືວ່າເປັນພິທີໃຫຍ່ເນາະ, ຊຶ່ງເຮົາຈະເຫັນຄົນລາວຊາວພຸດຈຳນວນນັບແສນນັບລ້ານເນາະ ພໍ່ແມ່ພີ່ນ້ອງ ຫຼັ່ງໄຫຼເຂົ້າມາຮ່ວມທຳບຸນໃສ່ບາດ. ຖືວ່າເປັນວັດທະນະທຳອັນດີງາມທີ່ຫາເບິ່ງຫາຊົມໄດ້ຍາກ. ເວົ້າເລື່ອງຄວາມອຸດົມສົມບູນທາງດ້ານວັດທະນະທຳ, ລາວເຮົາຖືວ່າອຸດົມສົມບູນໄປດ້ວຍຮີດຄອງປະເພນີວັດທະນະທຳອັນດີງາມ, ມີຮີດ 12 ຄອງ 14 ປະເພນີທີ່ສືບທອດກັນມາແຕ່ຍາວນານ. ບຸນນະມັດສະການພະທາດຫຼວງໄດ້ດຳເນີນມາຕັ້ງແຕ່ວັນທີ 1 ຈົນເຖິງວັນທີ 5 ພະຈິກ ແລະ ມື້ນີ້ກໍເປັນມື້ສຸດທ້າຍ. ໃນໄລຍະຊ່ວງເຊົ້າກໍເປັນພິທີໃສ່ບາດ ດັ່ງທີ່ເຫັນພາບທີ່ຢູ່ທາງເບື້ອງໜ້າເນາະ ພໍ່ແມ່ພີ່ນ້ອງ, ກໍເປັນພິທີໃສ່ບາດດ້ານໜ້າຂອງກົມມະລຽນພະທາດຫຼວງ. ແຕ່ບໍ່ໝາຍຄວາມວ່າຈະຢູ່ແຕ່ດ້ານໜ້າຂອງກົມມະລຽນພະທາດຫຼວງເທົ່ານັ້ນ. ໃນທົ່ວບໍລິເວນເດີ່ນພະທາດຫຼວງກໍຈະເຕັມໄປດ້ວຍພຸດທະສາສະນິກະຊົນເດີນທາງເຂົ້າມາໃສ່ບາດ. ເປັນພາບບັນຍາກາດທີ່ຫາເບິ່ງຫາຊົມໄດ້ຍາກເນາະ ພໍ່ແມ່ພີ່ນ້ອງ. ເວົ້າໄດ້ກະໜຶ່ງດຽວໃນໂລກ ພໍ່ແມ່ພີ່ນ້ອງ. ຖືວ່າບໍ່ມີປະເທດໃດເໝືອນ ເຖິງວັດທະນະທຳອັນດີງາມ. ເຊົ້າຂອງມື້ນີ້ບັນຍາກາດແມ່ນມີຄວາມຄຶກຄື້ນໄປດ້ວຍພຸດທະສາສະນິກະຊົນເນາະ, ພໍ່ແມ່ປະຊາຊົນຊາວລາວຊາວພຸດເນາະ ຫຼັ່ງໄຫຼກັນມາໃສ່ບາດເພື່ອຮ່ວມທຳບຸນ. ການໃສ່ບາດຢູ່ເດີ່ນພະທາດຫຼວງ ເຮົາຈະສັງເກດເຫັນວັດທະນະທຳອັນດີງາມ ນັ້ນກໍຄືວັດທະນະທຳການນຸ່ງຖືຂອງຄົນລາວເນາະ. ແມ່ຍິງກໍຈະນຸ່ງສິ້ນບ່ຽງແພ ເສື້ອໄໝ ສິ້ນໄໝ, ສ່ວນຜູ້ຊາຍກໍນຸ່ງເຄື່ອງສຸພາບເນາະ. ຖືວ່າໃນພິທີໃສ່ບາດນີ້ ເຮົາຈະເຫັນແຕ່ສິ່ງຈົບໆງາມໆ ຫຼາກຫຼາຍ ແລະ ເຕັມໄປດ້ວຍວັດທະນະທຳອັນດີງາມທາງດ້ານການນຸ່ງຖື. ສຳຄັນໄປກວ່ານັ້ນ ຄືຄົນລາວເປັນຄົນທີ່ມີຈິດໃຈທີ່ສວຍສົດງົດງາມເນາະ ພໍ່ແມ່ພີ່ນ້ອງ. ຖືວ່າຕອນນີ້ພິທີທາງການເພິ່ນກໍເລີ່ມຂຶ້ນແລ້ວເນາະ. ພິທີທາງການເພິ່ນຈະຢູ່ທາງດ້ານໃນຂອງກົມມະລຽນພະທາດຫຼວງ. ສ່ວນບ່າວນ້ອຍກໍມາຢືນຢູ່ຈຸດທາງດ້ານໜ້າຮູບປັ້ນຫຼໍ່ພະເຈົ້າໄຊຍະເສດຖາທິລາດ. ການທຳບຸນຖືວ່າເປັນຊີວິດຈິດໃຈຂອງຄົນລາວເນາະ ພໍ່ແມ່ພີ່ນ້ອງ ທີ່ວ່າຢູ່ຄຽງຄູ່ກັບຄົນລາວມາ. ເພາະລາວເຮົາມີສາສະໜາພຸດເປັນສາສະໜາປະຈຳຊາດ. ສະນັ້ນການເຮັດບຸນເຮັດສິນກໍຖືວ່າຕິດພັນກັບວິຖີຊີວິດ ແລະ ວັດທະນະທຳອັນດີງາມຂອງລາວ. ລາວຖືວ່າເປັນປະເທດທີ່ເຕັມໄປດ້ວຍຮີດຄອງປະເພນີ ແລະ ວັດທະນະທຳອັນດີງາມ. ນອກຈາກນັ້ນ ບັນດາສະຖານທີ່ທ່ອງທ່ຽວຕ່າງໆ ກໍຖືວ່າເປັນທີ່ສວຍງາມດຶງດູດນັກທ່ອງທ່ຽວເນາະ. ຫຼາຍບ່ອນຫຼາຍສະຖານທີ່ກໍເປັນທີ່ປະຈັກໃຈ ແລະ ມີຊື່ສຽງດັງໄປທົ່ວໂລກ. ລາວຍັງມີມໍລະດົກທັງມໍລະດົກໂລກຫຼາຍແຫ່ງເນາະ. ເມືອງຫຼວງພະບາງເນາະ ເມືອງມໍລະດົກໂລກ, ປາສາດຫີນວັດພູ, ຈຳປາສັກ, ທົ່ງໄຫຫີນຊຽງຂວາງ, ປ່າສະຫງວນພູຫີນໜາມໜໍ່. ສຳລັບກິດຈະກຳໃນມື້ນີ້ແມ່ນຍັງມີຫຼາຍກິດຈະກຳເນາະ, ນອກຈາກພິທີໃສ່ບາດໃນຕອນເຊົ້າແລ້ວ ພາກບ່າຍ ພາກສວຍ ພາກບ່າຍກໍຈະມີພິທີກິລາຕີຄີເນາະ, ເປັນກິລາພື້ນເມືອງທີ່ຍັງອະນຸລັກຮັກສາສືບທອດມາຈົນຮອດປັດຈຸບັນ, ຊຶ່ງເຮົາຈະເຫັນໄດ້ ແລະ ບ່າວນ້ອຍຈະຕິດຕາມເກັບພາບບັນຍາກາດການແຂ່ງຂັນກິລາຕີຄີ ກິລາພື້ນເມືອງມາໃຫ້ທ່ານຜູ້ຊົມຮັບຊົມຕື່ມ. ພາກຄ່ຳກໍຍັງຈະມີກິດຈະກຳຫຼາຍໆຢ່າງ, ບໍ່ວ່າຈະເປັນກິດຈະກຳທາງສາສະໜາເນາະ, ໄຫວ້ພະຮັບສິນ ວຽນທຽນ ນະມັດສະການອົງພະທາດຫຼວງ. ໃນພິທີໃສ່ບາດໃນຊ່ວງເຊົ້ານີ້ກໍຈະມີຜູ້ຄົນນັບລ້ານເນາະ, ເວົ້າສະເພາະນັບລ້ານຂຶ້ນເມືອຊະ ພໍ່ແມ່ພີ່ນ້ອງ, ບໍ່ໄດ້ມີແຕ່ນັບແສນ ນັບລ້ານ ນັບລ້ານ 2 ລ້ານພຸ້ນແຫຼະ. ພະທາດຫຼວງວຽງຈັນຖືວ່າເປັນສູນລວມດວງໃຈຂອງປວງຊົນລາວທັງຊາດເນາະ. ບຸນນະມັດສະການພະທາດຫຼວງຈະຖືກຈັດຂຶ້ນໃນທຸກໆປີໃນເດືອນ 12 ເພັງ, ຊຶ່ງຄົນລາວຊາວພຸດກໍຈະຫຼັ່ງໄຫຼກັນມາເຕົ້າໂຮມກັນໃນສະຖານທີ່ແຫ່ງນີ້. ພະທາດຫຼວງວຽງຈັນເປັນສະຖານທີ່ສັກສິດ, ເປັນບ່ອນບັນຈຸພະບໍລົມສາລີລິກະທາດຂອງອົງສຳມາສຳພຸດທະເຈົ້າ. ຖ່າຍຮູບບໍ່? ອັນມາແຕ່ບ້ານໃດລະ? ມາແຕ່ສີໄຄ ມາແຕ່ສະຫວັນ. ມາເລື້ອຍໆບໍ່ ບຸນທາດຫຼວງ? ມາທຸກປີ. ເນາະ ນີ້ກໍພໍ່ແມ່ປະຊາຊົນເພິ່ນມາຈາກສີໄຄ ແລ້ວກໍຜູ້ໜຶ່ງກໍມາຈາກສະຫວັນນະເຂດ. ຖືວ່າຄັ້ງໜຶ່ງເນາະ ປີໜຶ່ງຄັ້ງໜຶ່ງ ໄດ້ໃສ່ບາດພະທາດຫຼວງ. ເອົາ ຂອບໃຈຫຼາຍໆ. ສະບາຍດີ. ພວກແມ່ເດີນທາງມາແຕ່ໃສເນາະ? ມາແຕ່ຈຳປາສັກ. ມາແຕ່ຈຳປາສັກ ປາກເຊພຸ້ນເນາະ. ມາໃສ່ບາດທີ່ພະທາດຫຼວງປີນີ້ເນາະ. ມານຳກັນເບິດຫວາ? ໂດຍ. ເອົາ ນີ້ກໍຄືບັນດາແມ່ໆເນາະ ແມ່ຕູ້ແມ່ປ້າບໍ່ ເພິ່ນມາແຕ່ຈຳປາສັກເນາະ. ປີນີ້ເພິ່ນກໍມີໂອກາດເດີນທາງມາຕັກບາດທີ່ເດີ່ນພະທາດຫຼວງເນາະ. ເປັນຈັ່ງໃດມາເຫັນບັນຍາກາດການ ບັນຍາກາດຖືວ່າປີນີ້ຄຶກຄື້ນ ແລ້ວກໍ ປີນີ້ຄຶກຄື້ນ ແລະ ບັນຍາກາດສະເພາະມື້ນີ້ເດ? ມື້ນີ້ນີ້ມວນຊົນນະຄອນຫຼວງວຽງຈັນ ແລ້ວກໍທົ່ວປະເທດ ຖືວ່າຊາວພຸດທະສາສະໜາຂອງເຮົານີ້ແມ່ນວ່າເຫຼື້ອມໃສສັດທາ ເຫຼື້ອມໃສສັດທາຕໍ່ອົງພະທາດເນາະ. ໂດຍ ຖືວ່າຄັບຄາໜາແໜ້ນ. ໂດຍ ຄັບຄາໜາແໜ້ນ. ໂດຍ ເອົາ ຂອບໃຈນຳຫຼາຍໆ. ໂດຍ ໂດຍ ໂດຍ. ໂມທະນາປັດໄຈ 100,000 ກີບ. ສະບາຍດີ. ບັນຍາກາດມື້ນີ້ເປັນຈັ່ງໃດ? ມ່ວນຫຼາຍ ມ່ວນຫຼາຍ. ໂດຍ ຖືວ່າຄົນລາວຊາວພຸດສັດທາເນາະ ຕໍ່ອົງພະທາດ. ໂດຍ ເພາະພະທາດຫຼວງກໍຖືວ່າພະທາດສັກສິດ ສູນລວມໃຈຂອງຄົນລາວທັງຊາດ. ເອົາ ຂໍອະນຸໂມທະນາ ຖ້າຜິດພາດປະການໃດ. ນາງນ້ອຍ. ໂດຍ ເອົາ ຂອບໃຈນຳຫຼາຍໆ. ເຈົ້າ ສະບາຍດີ. ໂດຍ ພວກພໍ່ກັບແມ່ນີ້ເດີນທາງມາແຕ່ໃສເນາະ? ຢູ່ນະຄອນຫຼວງນີ້ເນາະ. ຖືວ່າມາໃສ່ບາດຕອນເຊົ້າມື້ນີ້ເນາະ ເປັນມື້ສຸດທ້າຍຂອງບຸນນະມັດສະການພະທາດຫຼວງ. ບັນຍາກາດເປັນຈັ່ງໃດມື້ນີ້? ອາກາດເຢັນດີ ບັນຍາກາດ ອາກາດເຢັນດີເນາະ ບັນຍາກາດກໍມີຄວາມຄຶກຄື້ນດີ. ມວນຊົນຊາວພຸດຫຼັ່ງໄຫຼເຂົ້າມາທີ່ເດີ່ນພະທາດຫຼວງເພື່ອທຳບຸນໃສ່ບາດເນາະ. ໂດຍ ມື້ນີ້ຖືວ່າ ເວົ້າເລື່ອງວັດທະນະທຳເປັນຈັ່ງໃດ? ອັນນັ້ນທີ່ວ່າເຫັນຄົນລາວຊາວພຸດ ການນຸ່ງຖືຕ່າງໆເດ? ຄົນລາວເຮົາກໍບຸນທາດຫຼວງກໍຖືວ່າເປັນປະເພນີການນຸ່ງຖືກັບໃນທີ່ຕາມບຸນຕາມຮີດຕາມຄອງນັ້ນແຫຼະ. ໂດຍ ເພິ່ນກໍຈັດທຸກປີ ທຸກປີບຸນທາດຫຼວງກໍໄດ້. ໂດຍ ໂດຍ ເພິ່ນມາຕັກບາດ. ເອົາ ຂອບໃຈນຳຫຼາຍໆ. ໂດຍ ສະບາຍດີ. ພວກແມ່ເດີນທາງມາແຕ່ໃສເນາະ? ຢູ່ນະຄອນຫຼວງບໍ່ ຫຼືຕ່າງແຂວງ? ຢູ່ນະຄອນຫຼວງ. ບ້ານໃດລະ? ວັງຊາຍເນາະ. ມື້ນີ້ໄດ້ມາຮ່ວມພິທີໃສ່ບາດບໍ່? ມາຕັ້ງແຕ່ຈັກໂມງ? ມາແຕ່ 5 ໂມງເຊົ້າເນາະ. ມາຈັກຄົນ? ມາເປັນຄອບຄົວບໍ່ມື້ນີ້? ມານຳກັນຫຼາຍຄົນຢູ່ເນາະ. ເພິ່ນວ່າເພິ່ນມາແຕ່ 5 ໂມງ ບ້ານວັງຊາຍ ເມືອງໄຊທານີ ເມືອງໄຊເສດຖາເນາະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດບັນຍາກາດມື້ນີ້ ຕາມທີ່ເຫັນຕົວຈິງ? ບັນຍາກາດມື້ນີ້ຖືວ່າຄຶກຄື້ນເນາະ. ປະຊາຊົນລາວມີຄວາມເບີກບານມ່ວນຊື່ນ ໃນພຸດທະສາສະໜາກະມັກເຮັດບຸນເນາະ. ຄົນລາວຫຼາຍ ຖືວ່າເປັນພາບທີ່ມີຄວາມສວຍງາມ ແລະ ເປັນພາບປະຫວັດສາດ ພາບວັດທະນະທຳທີ່ຫາເບິ່ງໄດ້ຍາກເນາະ. ເອົາ ຂອບໃຈນຳຫຼາຍໆເດີ. ທີ່ແມ່ ໂດຍ ແມ່ຢູ່ນະຄອນຫຼວງບໍ່ ຫຼືມາແຕ່ຕ່າງແຂວງ? ຢູ່ນະຄອນຫຼວງເນາະ. ມື້ນີ້ແມ່ໃສ່ຊຸດລາວສວຍງາມຫຼາຍເນາະ. ມາຮ່ວມພິທີໃສ່ບາດເນາະ ຕອນເຊົ້າຂອງພະທາດຫຼວງ. ບັນຍາກາດເປັນຈັ່ງໃດ ທີ່ວ່າບັນຍາກາດມວນຊົນມື້ນີ້? ອົບອຸ່ນສວຍງາມ ໃນທີ່ເຕັມໄປດ້ວຍວັດທະນະທຳ ຮີດຄອງປະເພນີລາວເນາະ ໃນພຸດທະສາສະໜາ. ໂດຍ ແລ້ວກ່ຽວກັບວັດທະນະທຳນີ້ແມ່ເປັນຈັ່ງໃດ? ໂດຍ ຜູ້ຍິງນຸ່ງເສື້ອໄໝບ່ຽງແພເນາະ ຜູ້ຊາຍກໍນຸ່ງເຄື່ອງສຸພາບ. ຖືວ່າຫາເບິ່ງຫາຊົມໄດ້ຍາກໃນງານນີ້ເນາະ. ເອົາ ຂອບໃຈນຳຫຼາຍໆ. ໂດຍ ແມ່ເດີນທາງມາແຕ່ໃສເນາະມື້ນີ້? ຢູ່ນະຄອນຫຼວງນີ້ບໍ? ໂອ້ ມາໃສ່ບາດເນາະມື້ນີ້ເນາະ ຮ່ວມພິທີໃສ່ບາດ ມານຳກັນຫຼາຍຄົນບໍ? ເປັນຈັ່ງໃດ ໃສ່ແລ້ວລະບໍ? ເອົາ ຂອບໃຈນຳຫຼາຍໆເດີ. ສະບາຍດີແມ່ ສະບາຍດີ. ພາກັນມາແຕ່ໃສ ແຂວງໃດ ຫຼືວ່າຢູ່ນະຄອນຫຼວງນີ້ບໍ? ຢູ່ນະຄອນຫຼວງເນາະ. ມື້ນີ້ມາຮ່ວມພິທີໃສ່ບາດເນາະ. ໃສ່ແລ້ວລະບໍ? ຕອນນີ້ຈະເຮັດຫຍັງນີ້? ຖ່າຍຮູບ ຖ່າຍໄວ້ເຮັດຫຍັງ ເປັນທີ່ລະນຶກ. ອໍ ໂດຍ ໂດຍ ໂດຍ. ເອົາ ຂອບໃຈນຳຫຼາຍໆ. ເຈົ້າ ສະບາຍດີ. ອໍ ສະບາຍດີ. ເດີນທາງມາແຕ່ໃສເນາະ? ອັນນີ້ມາຈາກທາງໃຕ້. ຈາກທາງໃຕ້ ແຂວງໃດ? ແຂວງຈຳປາສັກ. ມາບຸນພະທາດຫຼວງມື້ນີ້ ມາໃສ່ບາດບໍ? ແມ່ນແລ້ວ. ອໍ ມານຳກັນຈັກຄົນ? ມານຳກັນຫົກ ເຈັດ ແປດ ຫົກ ເຈັດ ແປດພຸ້ນເນາະ ມາຮ່ວມໃສ່ບາດ. ມາໄດ້ຈັກມື້ແລ້ວ? ບຸນທາດຫຼວງປີນີ້ມາໄດ້ຈັກມື້ແລ້ວ? ມາໄດ້ແຕ່ວັນທີ 3. ມາແຕ່ວັນທີ 3 ມື້ນີ້ເປັນມື້ສຸດທ້າຍ ວັນທີ 5 ກະເກືອບທິດໜຶ່ງແລ້ວເນາະ. ແມ່ນແລ້ວ. ບັນຍາກາດທີ່ວ່າມາເຫັນພິທີໃສ່ບາດມື້ນີ້ເປັນຈັ່ງໃດ? ຄຶກຄື້ນ ຄຶກຄື້ນ ພູມໃຈ ດີໃຈ ພູມໃຈດີໃຈເນາະ. ແມ່ນແລ້ວ. ທີ່ວ່າໄດ້ເຫັນວັດທະນະທຳລາວ ຮີດຄອງປະເພນີອັນດີງາມ ແມ່ນແລ້ວ ແລະກະມວນຊົນ ແມ່ນແລ້ວ. ມີຄວາມສັດທາຕໍ່ພະທາດຫຼວງວຽງຈັນເນາະ. ເອົາ ຂອບໃຈນຳຫຼາຍໆ. ຂອບໃຈເດີ ໃຫ້ອອກຄລິບບໍ່ພາດເນາະ. ສະບາຍດີ. ເຈົ້າ ເດີນທາງມາແຕ່ໃສເນາະ? ຈາກອຸດອນຄ່ະ. ຮະ? ອຸດອນຄ່ະ. ຈາກອຸດອນເນາະ ປະເທດໄທ. ມາຮ່ວມພິທີໃສ່ບາດບຸນທາດຫຼວງບໍ? ເປັນຈັ່ງໃດບັນຍາກາດ ຫຼືວ່າພາບລວມຕ່າງໆທີ່ໄດ້ມາເຫັນ? ດີຄ່ະ. ດີເນາະ. ສັດທາ ພູມໃຈຄ່ະ. ອໍ ແລະກ່ຽວກັບວັດທະນະທຳການນຸ່ງຖືຂອງຄົນລາວເປັນແນວໃດ? ງາມຄ່ະ ຍັງຮັກສາ. ຜູ້ຍິງສັງເກດເຫັນເປັນແນວໃດ? ຜູ້ຍິງ ສວຍງາມຄ່ະ. ສວຍງາມເນາະ ນຸ່ງສິ້ນບຽງແພ. ຄ່ະ. ໂດຍ ເອົາ ຂອບໃຈຫຼາຍໆ. ສະບາຍດີ. ມາໃສ່ບາດເດ້ເນາະມື້ນີ້ແມ່. ມາໃສ່ບາດເຈົ້າ. ມາແຕ່ໃສ? ມາແຕ່ບ້ານຖິ່ນຕົມ. ມາແຕ່ຖິ່ນຕົມ ເມືອງຫາດຊາຍຟອງ. ຫາດຊາຍຟອງ. ມານຳກັນຫຼາຍຄົນບໍ່ມື້ນີ້ໃສ່ບາດ? ມາຫ້າຄົນ. ອໍ ເປັນຈັ່ງໃດມື້ນີ້ບັນຍາກາດ? ບໍ່ແມ່ນອາກາດ ບັນຍາກາດລວມໆເປັນຈັ່ງໃດ? ອາກາດກະເຢັນດີ. ອາກາດກະເຢັນດີ ສົດຊື່ນເນາະ. ສົດຊື່ນດີ. ອໍ ຜູ້ຄົນເປັນຈັ່ງໃດມື້ນີ້ ຕາມທີ່ ຜູ້ຄົນກໍມາເຮັດບຸນຫຼາຍ. ຜູ້ຄົນມາທຳບຸນຫຼາຍເນາະ ມາໃສ່ບາດ. ໂດຍ ແລ້ວຕາມສັງເກດ ຜູ້ຍິງນີ້ເພິ່ນແຕ່ງກາຍແນວໃດແມ່? ໂອ້ ຕາມສັງເກດນີ້ຜູ້ຍິງຫັ້ນນະ ບ້ານເຮົານີ້ໃສ່ເຄື່ອງສຸພາບຮຽບຮ້ອຍ ບໍ່ລຸກ ນຸ່ງສິ້ນບຽງແພເນາະ ຜູ້ຍິງ. ບຽງແພ. ມີແຕ່ຜູ້ຈົບໆງາມໆ. ໂດຍ ມີແຕ່ຜູ້ງາມໆ. ຜູ້ຊາຍກໍນຸ່ງເຄື່ອງສຸພາບເນາະ. ໂດຍ ຜູ້ຊາຍກໍນຸ່ງເຄື່ອງສຸພາບ. ເປັນແບບເອກະລັກວັດທະນະທຳລາວໂດຍກົງ. ເອົາ ຂອບໃຈນຳຫຼາຍໆເດີແມ່ເດີ. ສະບາຍດີ ແມ່ມາແຕ່ບ້ານໃດ? ວັດມີໄຊ. ວັດມີໄຊ ອໍ ຢູ່ນະຄອນຫຼວງນີ້ເນາະ. ມື້ນີ້ມາຮ່ວມພິທີໃສ່ບາດເນາະ. ໃສ່ສຳເລັດແລ້ວເນາະ. ມານຳກັນຫຼາຍຄົນບໍ່? ຫ້າຫົກຄົນແຫຼະ. ຫ້າຫົກຄົນ ເປັນຄອບຄົວເນາະ. ຄອບຄົວດຽວ. ອໍ ຄອບຄົວດຽວ. ຄວາມຮູ້ສຶກເປັນຈັ່ງໃດມື້ນີ້ແມ່? ພາບລວມໆ ດີໃຈ ຄຶກຄື້ນດີ ດີໃຈເນາະ ທີ່ວ່າເຫັນມວນຊົນຊາວພຸດຫຼັ່ງໄຫຼມາໃສ່ບາດມື້ນີ້. ເອົາ ຂອບໃຈນຳຫຼາຍໆ. ແມ່ ພວກແມ່ເດີນທາງມາແຕ່ໃສນີ້? ໜອງໜ້ຽງ. ອໍ ຫ້ອງສຸພາບ ໜອງໜ້ຽງ ຫ້ອງສຸພາບເນາະ. ໂດຍ ມານຳກັນຫຼາຍຄົນບໍ່ມື້ນີ້? ໂດຍ ມາຫຼາຍຄົນ. ບັນຍາກາດເປັນຈັ່ງໃດ? ບັນຍາກາດລວມໆ ຜູ້ຄົນຫຼາຍເນາະ ຄຶກຄື້ນດີ ເຕັມໄປດ້ວຍວັດທະນະທຳອັນດີງາມເນາະ. ໂດຍ ເອົາ ຂອບໃຈນຳຫຼາຍໆ. ສະບາຍດີ ສະບາຍດີ. ເດີນທາງມາແຕ່ໃສເນາະ? ຢູ່ນະຄອນຫຼວງວຽງຈັນ. ຢູ່ນະຄອນຫຼວງວຽງຈັນ. ມື້ນີ້ມາໃສ່ບາດເນາະ. ແມ່ນ. ບັນຍາກາດເປັນຈັ່ງໃດຕາມທີ່ເຫັນ? ທີ່ເຫັນເນາະ ການໃສ່ບາດ ຮູ້ສຶກວ່າບັນຍາກາດຄຶກຄື້ນມ່ວນຊື່ນ ຄຶກຄື້ນມ່ວນຊື່ນ ມີມວນຊົນຈຳນວນຫຼາຍເນາະ ຈຳນວນຫຼາຍ ມີຕ່າງປະເທດ ມີຕ່າງປະເທດນຳ ມີຊາວຈີນ ຊາວຝຣັ່ງ ຊາວຕ່າງ ທີ່ເຂົ້າຮ່ວມໃນການ ຊາວຕ່າງປະເທດໃຫ້ຄວາມສົນໃຈມາຮ່ວມໃນງານ ແມ່ນ ແລ້ວກໍມີພໍ່ແມ່ປະຊາຊົນທີ່ມາຈາກຕ່າງແຂວງເນາະ ອໍ ຕ່າງແຂວງກໍຫຼາຍເນາະ ແມ່ນ ຕ່າງແຂວງກໍຫຼາຍ ແລ້ວວັດທະນະທຳ ຮີດຄອງປະເພນີ ການນຸ່ງຖືຂອງເອື້ອຍນ້ອງແມ່ຍິງເຮົາເປັນຈັ່ງໃດ? ດຽວນີ້ນີ້ຖືວ່າມີການປະຍຸກການໃຊ້ແບບຊົນເຜົ່າເນາະ 50 ຊົນເຜົ່າໃນປະເທດລາວ ຖືວ່າມື້ນີ້ສະແດງອອກໃນການໃສ່ບາດເນາະ ໂດຍສະເພາະແມ່ນຊົນເຜົ່າລາວລຸ່ມ ໂດຍ ຖືວ່າຫຼາຍເນາະ ຖືວ່າເປັນວັດທະນະທຳທີ່ດີງາມ ວັດທະນະທຳການນຸ່ງຖືທີ່ດີງາມຂອງເອື້ອຍນ້ອງແມ່ຍິງເຮົາ. ເອົາ ຂອບໃຈນຳຫຼາຍໆ ໂດຍ. ນີ້ກໍຄືພາບບັນຍາກາດພິທີໃສ່ບາດຕອນເຊົ້າທີ່ງານບຸນນະມັດສະການພະທາດຫຼວງວຽງຈັນ ທີ່ບ່າວນ້ອຍໄດ້ນຳພາບບັນຍາກາດທັງໝົດມາໃຫ້ພໍ່ແມ່ພີ່ນ້ອງ ແລະກໍ FC ຕິດຕາມຮັບຊົມກັນ. ມາຮອດນີ້ບ່າວນ້ອຍກໍຈະປ່ຽນບັນຍາກາດໄປເບິ່ງກ່ຽວກັບການຄ້າຂາຍ. ໜຶ່ງໃນນັ້ນທີ່ສຳຄັນໃນງານບຸນນະມັດສະການພະທາດຫຼວງ ເວົ້າເລື່ອງອາຫານການກິນແລ້ວ ເຂົ້າຫຼາມ, ຕົ້ມໄກ່, ເຂົ້າປຸ້ນ, ເຂົ້າປາດຕ່າງໆ ຖືວ່າເປັນອາຫານວັດທະນະທຳອັນດີງາມຂອງລາວເຮົາ. ເອົາເປັນວ່າໄປຕິດຕາມເບິ່ງພາບບັນຍາກາດກ່ຽວກັບອາຫານການກິນກັນຕໍ່. ນີ້ກໍເປັນເຂົ້າຫຼາມທີ່ເພິ່ນມາຂາຍເຂົ້າຫຼາມກັບເຂົ້າເໝົາຢູ່ໃນເດີ່ນພະທາດຫຼວງເນາະ. ເຂົ້າຫຼາມຖືວ່າອາຫານພື້ນເມືອງຂອງລາວ ເປັນວັດທະນະທຳທາງດ້ານອາຫານການກິນ. ການໃສ່ບາດຂອງພະທາດຫຼວງມື້ນີ້ຖືວ່າບັນຍາກາດຄຶກຄື້ນເນາະ ພໍ່ແມ່ພີ່ນ້ອງ. ຜູ້ຄົນຈຳນວນຫຼາຍທັງພາຍໃນ ແລະ ຕ່າງປະເທດ ຊາວພຸດຫຼັ່ງໄຫຼມາໃສ່ບາດ. ນອກຈາກນີ້ບັນຍາກາດຕ່າງໆ ກໍຍັງມີນັກທ່ອງທ່ຽວໃຫ້ຄວາມສົນໃຈມາທ່ຽວ ມາຊົມ ມາສຳຜັດກັບວິຖີຊີວິດວັດທະນະທຳ ຮີດຄອງປະເພນີອັນດີງາມຂອງລາວ. ຂາຍດອກບົວເນາະ ຂາຍດອກບົວ ດອກໄມ້ ທູບທຽນ ຢູ່ໃນພະທາດຫຼວງ ໄວ້ໃຫ້ພໍ່ແມ່ປະຊາຊົນໄດ້ບູຊາ ເພື່ອໄປກາບໄຫວ້ສັກກາລະບູຊາສິ່ງສັກສິດ. ຫຼັງສຳເລັດຈາກການໃສ່ບາດ ພໍ່ແມ່ປະຊາຊົນກໍຈະພາກັນນັ່ງກິນເຂົ້າເນາະ ກິນເຂົ້າ ກິນຕົ້ມໄກ່ ກິນເຂົ້າປຸ້ນ ຖືວ່າເປັນປະເພນີວັດທະນະທຳອັນດີງາມອີກຢ່າງໜຶ່ງ ວິຖີຊີວິດຂອງພໍ່ແມ່ປະຊາຊົນຄົນລາວ. ສະບາຍດີ ສະບາຍດີ. ໂອ້ຍ ເປັນຕາແຊບແທ້ເນາະແມ່ເນາະ. ແມ່ກິນຫຍັງເດ? ເຂົ້າກຳ ເຂົ້າກຳໃສ່ໝາກພ້າວເນາະ. ແມ່ເດີນທາງມາແຕ່ໃສ ມາໃສ່ບາດມື້ນີ້? ສາລາຄຳເນາະ. ມານຳກັນຫຼາຍຄົນບໍ່? ໂອ້ ມານຳກັນຫຼາຍຄົນ. ສະບາຍດີ ສະບາຍດີ. ກິນເຂົ້າກິນນ້ຳແລ້ວບໍ່? ໃສ່ບາດແລ້ວຈະກັບເລີຍບໍ່ ຫຼືຈັ່ງໃດ ຫຼືເລາະທ່ຽວກ່ອນ? ເລາະຊິມອາຫານກ່ອນເນາະ. ເອົາ ຂອບໃຈນຳຫຼາຍໆເດີ. ເອົາ ພໍ່ແມ່ພີ່ນ້ອງ ເຂົ້າເໝົາກໍຖືວ່າເປັນອີກອາຫານໜຶ່ງເນາະ ພໍ່ແມ່ພີ່ນ້ອງ ທີ່ເຮັດຈາກເຂົ້າໜຽວ. ເຮົາຈະໃສ່ເຂົ້າພໍດີ ບໍ່ແກ່ປານໃດ ພໍດີງາມ. ເຂົ້າເໝົານີ້ມາແຕ່ໃສເຈົ້າ? ບ້ານໂຊກໃຫຍ່. ໂອ້ ຖືວ່າເປັນບ້ານທີ່ເປັນເອກະລັກດ້ານເຂົ້າເໝົາເນາະ. ເຮັດໃໝ່ບໍ່ເຂົ້າເໝົານີ້? ເຂົ້າເໝົານີ້ເຮົາເຮັດຈາກເຂົ້າຫຍັງ? ເຂົ້າຈ້າວຫຼືເຂົ້າໜຽວ? ເຮັດຈາກເຂົ້າໜຽວເນາະ ພໍ່ແມ່ພີ່ນ້ອງ. ເຂົ້າອື່ນກໍເຮັດບໍ່ໄດ້ແມ່ນບໍ່? ອັນເຮົາຂາຍເລີ່ມຕົ້ນເທົ່າໃດນີ້ ຢູ່ໃນງານບຸນທາດຫຼວງນີ້? ເລີ່ມຕົ້ນ 120,000 ແລະ ໂຕເປັນຖົງນ້ອຍໆນີ້ເດ? ເລີ່ມຕົ້ນທີ່ 15,000 ເນາະ ໂຕເປັນຖົງນ້ອຍໆ. ເອົາ ຂອບໃຈນຳຫຼາຍໆ. ສະບາຍດີ. ສະບາຍດີ. ເຂົ້າຫຼາມບ້ານໃດນີ້? ໄທປາກງື່ມ. ບ້ານໄທປາກງື່ມ ນະຄອນຫຼວງເນາະ ພໍ່ແມ່ພີ່ນ້ອງ. ເປັນເຂົ້າຫຼາມບັງເທົ່າໃດ? 30 ສອງອັນ 50. ສອງອັນ 50 ບັງໜຶ່ງ 30 ຖ້າເອົາສອງອັນແມ່ນ 50 ເພິ່ນວ່າ. ເອົາ ຂອບໃຈນຳຫຼາຍໆ. ເອົາ ກິນ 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 ກິນໄດ້ ກິນໄດ້. ໂອ້ ຕາແຊບ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີແມ່. ໂອ້ ກິນເຂົ້າເລີຍເນາະ ໃສ່ບາດແລ້ວກະກິນເຂົ້າເນາະ. ອາຫານມື້ນີ້ມີຫຍັງແດ່? ຕຳບັກຫຸ່ງ ແກງໜໍ່ໄມ້ ຕົ້ມໄກ່ ພໍ່ແມ່ພີ່ນ້ອງ ຊຸບຜັກ ໂອ້ຍ ຄຽບໝູກະມີ. ອາຫານລາວ ພໍ່ແມ່ພີ່ນ້ອງ ວັດທະນະທຳທາງດ້ານອາຫານການກິນ ຕຳບັກຫຸ່ງ ແກງໜໍ່ໄມ້. ເຂົ້າເມົາ ເຂົ້າເມົາຂາຍຖົງເທົ່າໃດ? ຖົງລະ 20. ໄກ່ ໄກ່ໂຕລະ 150,000 ໂຕລະ 150,000 ເນາະ. ເປັນໄກ່ລາດບໍ? ແມ່ນ ໄກ່ລາດບ້ານເຮົາເລີຍ. ຕົ້ມໄກ່ ພໍ່ແມ່ພີ່ນ້ອງ ຕົ້ມໄກ່. ບຸນນະມັດສະການພະທາດຫຼວງ ມື້ໃສ່ບາດນີ້ກໍຈະມີຕົ້ມໄກ່ ມີເຂົ້າເມົາ ມີເຂົ້າຫຼາມເນາະ ພໍ່ແມ່ພີ່ນ້ອງ. ຖືວ່າເປັນວັດທະນະທຳທາງດ້ານອາຫານທີ່ຄຽງຄູ່ກັບງານບຸນນະມັດສະການພະທາດຫຼວງ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ. ເຂົ້າເມົານີ້ມາແຕ່ໃສເນາະ? ບ້ານໂຊກເນາະ ໂຊກໃຫຍ່ເນາະ ເນາະ ເປັນເອກະລັກຂອງບ້ານເຂົ້າເມົາເນາະ. ໂອ້ຍ ເຂົ້າເມົາງາມເນາະ ຂຽວງາມດີ. ຕົ້ມໄກ່ນີ້ກໍແມ່ນບໍ? ໂຕເທົ່າໃດນີ້ ຕົ້ມໄກ່ນີ້? 150,000 ກໍມີ 170,000 ກໍມີ 150,000 ກໍມີ 170,000 ກໍມີເນາະ. ຖືວ່າເພິ່ນກໍມາວາງຂາຍໃຫ້ພໍ່ແມ່ພີ່ນ້ອງໄດ້ຈັບຊື້ຊື້ຂາຍ ຫຼັງຈາກສຳເລັດຈາກການໃສ່ບາດໄກ່ ພໍ່ແມ່ພີ່ນ້ອງ. ໂຕເທົ່າໃດຕົ້ມໄກ່ນີ້? ໂຕໜຶ່ງ 150,000 ພໍ່ແມ່ພີ່ນ້ອງ. ຫຼັງຈາກສຳເລັດການໃສ່ບາດຢາດນ້ຳເປັນທີ່ຮຽບຮ້ອຍ ພໍ່ແມ່ປະຊາຊົນກໍຈະພາກັນມານັ່ງກິນເຂົ້າເນາະ ພໍ່ແມ່ພີ່ນ້ອງ. ກິນເຂົ້າ ກິນຕົ້ມໄກ່ ກິນເຂົ້າປຸ້ນ. ເພິ່ນກໍຈະພາກັນມານັ່ງກິນເຂົ້າເນາະ ເປັນແບບຄອບຄົວເນາະ. ຫຼັງຈາກສຳເລັດຈາກການໃສ່ບາດເນາະ ພໍ່ແມ່ປະຊາຊົນລາວກໍຈະພາກັນມານັ່ງກິນເຂົ້າ. ສະບາຍດີ ສະບາຍດີ. ອາຫານການກິນກໍແມ່ນຕົ້ມໄກ່ເນາະ ຕົ້ມໄກ່ ຕຳບັກຫຸ່ງ ເຂົ້າປຸ້ນ ເຂົ້າປາດ ຖືວ່າມີຄົບເນາະ. ໂດຍ ໂດຍ ມີແຕ່ອາຫານແຊບໆເນາະ ອາຫານລາວ ພໍ່ແມ່ພີ່ນ້ອງ. ເອົາ ຂອບໃຈນຳຫຼາຍໆ. ປີ້ງປາທຳມະຊາດເດີ ເພິ່ນວ່າ ປີ້ງປາກໍມີ ປີ້ງກົບກໍມີ ເພິ່ນວ່າ ສົດໆຢູ່ເດີ່ນທາດຫຼວງເນາະ. ໂດຍ ໂອ້ ປີ້ງປາຫຍັງນີ້? ໂອ້ ປີ້ງປາຄໍນະ ປາຄໍ ປາຄໍໃຫຍ່ ປາຄໍລ້ຽງ ປາຄໍນາ ປາຄໍນາ ປາທຳມະຊາດ. ໂອ້ ໂຕເທົ່າໃດ ປີ້ງເທົ່າໃດນີ້? ປີ້ງໜຶ່ງ 50,000 ປີ້ງໜຶ່ງ 50,000 ມີແຕ່ໂຕໃຫຍ່ ພໍ່ແມ່ພີ່ນ້ອງ. ປາທຳມະຊາດເນາະ ທຳມະຊາດ ປີ້ງສົດໆຢູ່ເດີ່ນທາດຫຼວງ. ສະບາຍດີ ອັນນີ້ເຂົາເອີ້ນຫຍັງນີ້? ໝ້ຽງ ໝ້ຽງ ໝ້ຽງເຂົ້າ ເປັນໝ້ຽງຂອງຄົນວຽງຈັນບໍ່ ຫຼືໝ້ຽງເມືອງຫຼວງໂຕນີ້? ໝ້ຽງວຽງຈັນ ໝ້ຽງວຽງຈັນເນາະ. ເພິ່ນຂາຍເລີ່ມຕົ້ນອັນເທົ່າໃດນີ້? 20,000 ກີບ ກັບໜຶ່ງ 20,000 ກີບເນາະ. ນີ້ເພິ່ນກໍມາຂາຍຢູ່ເດີ່ນທາດຫຼວງເນາະ. ອາຫານການກິນຖືວ່າມີຄວາມຫຼາກຫຼາຍ. ຮອບເດີ່ນພະທາດຫຼວງກໍມີມວນຊົນເນາະ ເພິ່ນກໍມານັ່ງກິນເຂົ້າກິນນ້ຳແບບເປັນຄອບຄົວອັນອົບອຸ່ນ ຫຼັງຈາກສຳເລັດການໃສ່ບາດ. ສະບາຍດີ ກິນເຂົ້າເນາະ. ສະບາຍດີ ກິນເຂົ້າເນາະ. ອາຫານມີຫຍັງແດ່ ອາຫານ? ມີໄກ່ ຕຳບັກຫຸ່ງ. ມາແຕ່ແຂວງໃດເຈົ້າ? ມາແຕ່ແຂວງໃດ? ມາແຕ່ຈຳປາສັກເນາະ. ເພິ່ນມາບຸນນະມັດສະການພະທາດຫຼວງ ເພິ່ນກະຫຼັງຈາກສຳເລັດໃສ່ບາດກໍມານັ່ງກິນເຂົ້າເນາະ ພໍ່ແມ່ພີ່ນ້ອງ. ຖືວ່າເປັນອີກໜຶ່ງກິດຈະກຳທີ່ວ່າຂອງມວນຊົນ ເວລາເດີນທາງມາໃສ່ບາດແລ້ວກະພາກັນມານັ່ງກິນເຂົ້າເປັນຈຸ້ມເປັນຈຸ້ມເນາະ. ສະບາຍດີ ກິນເຂົ້າແຊບເນາະ. ຕົ້ມໄກ່ຫວາ? ຕົ້ມໄກ່ແກງໜໍ່ໄມ້ ຕຳບັກຫຸ່ງ. ໂອ້ ຖືວ່າແຊບຫຼາຍ ຈ້ຳກັບເຂົ້າໜຽວເນາະ. ພວກແມ່ເດີນທາງມາແຕ່ໃສ? ຢູ່ນະຄອນຫຼວງວຽງຈັນເນາະ. ຫຼັງຈາກສຳເລັດການໃສ່ບາດກໍຈະພາກັນມາກິນເຂົ້າແບບນີ້ ຖືວ່າເປັນກິດຈະກຳທີ່ຄຽງຄູ່ກັບບຸນນະມັດສະການພະທາດຫຼວງໃນມື້ສຸດທ້າຍເນາະ. ຈະເຫັນເພິ່ນກິນເຂົ້າສາມັກຄີແບບຄອບຄົວ. ກໍຈະນັ່ງເປັນຈຸ້ມ ເປັນຈຸ້ມ ເປັນຈຸ້ມເນາະ. ສະບາຍດີ ສະບາຍດີ ມີແຕ່ຄົນຈົບໆງາມໆເນາະ. ກິນຕົ້ມໄກ່ບໍ? ໂອ້ຍ ເປັນຕາແຊບແທ້ເດ້ ຕົ້ມໄກ່ຕຳບັກຫຸ່ງ ອາຫານລາວເນາະ. ຫຼັງຈາກສຳເລັດການໃສ່ບາດ ກໍພາກັນມາກິນເຂົ້າເນາະ. ຂອບໃຈນຳຫຼາຍໆ. ຕົວນີ້ກໍເຂົ້າປຸ້ນເນາະ ເຂົ້າປຸ້ນມີນ້ຳຫຍັງແດ່? ນ້ຳປຸ້ນກັບນ້ຳປາ. ຕົວນີ້ນ້ຳປຸ້ນ ຕົວນີ້ນ້ຳຫຍັງ? ນ້ຳປາ. ຕົວນີ້ນ້ຳປາ ເຂົ້າປຸ້ນ ນ້ຳປຸ້ນ ນ້ຳປາເນາະ. ເພິ່ນກໍມີບໍລິການຂາຍຢູ່ໃນເດີ່ນພະທາດຫຼວງ ພໍ່ແມ່ພີ່ນ້ອງ. ຖືວ່າບັນຍາກາດມີຄວາມຄຶກຄື້ນ ແລ້ວກໍເປັນເອກະລັກເນາະ ວັດທະນະທຳອາຫານການກິນລາວ. ກິນເຂົ້າແບບສາມັກຄີ ເປັນຈຸ້ມເປັນພາ ເປັນການພົບປະກັບຄອບຄົວຢ່າງໜຶ່ງ. ຫຼັງຈາກສຳເລັດການທຳບຸນໃສ່ບາດໃນພຸດທະສາສະໜາ ກໍຄືການກິນເຂົ້າ ການກິນຕົ້ມໄກ່ ຕຳບັກຫຸ່ງ ແກງໜໍ່ໄມ້ ເຂົ້າຫຼາມ ເຂົ້າເໝົາ ຖືວ່າເປັນວັດທະນະທຳທາງດ້ານການກິນ ອາຫານການກິນຂອງລາວ. ໄປດີ ກິນເຂົ້າເນາະ ກິນເຂົ້າເດີ່ນພະທາດຫຼວງເນາະ ວັດທະນະທຳເອກະລັກຢ່າງໜຶ່ງ ມີຕົ້ມໄກ່ ມີອາຫານລາວໆ ເຂົ້າເໝົາເນາະ. ຕົວນີ້ມັນເຜືອກບໍ? ເຜືອກຂາຍອັນເທົ່າໃດເຜືອກ? 20 ພັນ. ເຂົ້າເໝົາບ້ານໂຊກແມ່ນບໍ່? ແກງໜໍ່ໄມ້ໄລ່ທຳມະຊາດ. ແມ່ນແລ້ວ. ແກງມື້ເຊົ້ານີ້ຫວາ? ແກງມື້ເຊົ້າ ແກງໃໝ່ໆ ຮ້ອນໆ ຄັບ ຮັບແຂກ. ຂາຍຖ້ວຍເທົ່າໃດ? ຖ້ວຍ 50 ພັນ. 50 ພັນເນາະ ແກງໜໍ່ໄມ້ ແກງໜໍ່ໄມ້ໄລ່ ພໍ່ແມ່ພີ່ນ້ອງ. ມີຂອງກິນໃນຮ້ານນີ້ມີຫຍັງແດ່ນີ້ ຂາຍນີ້? ມີອັນນັ້ນ ມີປີ້ງໄກ່ ແກງໜໍ່ໄມ້ ຕຳບັກຫຸ່ງ ປີ້ງໄກ່ ແກງໜໍ່ໄມ້ ຕຳບັກຫຸ່ງ ຍຳຜັກໜອກ ຍຳຜັກໜອກ ມີລູກຊີ້ນ. ໂອ້ ຖືວ່າຫຼາຍເນາະ ອາຫານລາວເນາະ. ຫຼາຍໆ ແມ່ນແລ້ວ ໄປຮັບພີ່ນ້ອງ ໄປຮັບນ້ອງ. ຮ້ານຢູ່ໃສ? ຮ້ານຢູ່ໃສນີ້? ເດີ່ນທາດຫຼວງ. ຢູ່ເດີ່ນທາດຫຼວງ ເບື້ອງທິດເໜືອເນາະ. ເບື້ອງທິດເໜືອ ເມືອງ ເບື້ອງອັນນັ້ນ ຫໍທຳມະສະພາເນາະ ພໍ່ແມ່ພີ່ນ້ອງ. ຕົ້ມໄກ່ ໂຕເທົ່າໃດຕົ້ມໄກ່ນີ້? ໂຕ 2 ແສນເນາະ. ເປັນໄກ່ລາດບໍ່ ຫຼືໄກ່ຫຍັງ? ອັນນີ້ເປັນໄກ່ລາດເດີ. ໄກ່ລາດ. ອາຫານຫຼັກໆ ສ່ວນຫຼາຍກໍແມ່ນເປັນຕົ້ມໄກ່ເນາະ ເປັນຕົ້ມໄກ່ຕຳບັກຫຸ່ງ ທີ່ວ່າພໍ່ແມ່ພີ່ນ້ອງຄົນລາວເຮົານິຍົມກິນ. ຖືວ່າອາຫານນີ້ມີຄວາມຫຼາກຫຼາຍເນາະ ທັງປີ້ງໄກ່ ປີ້ງຊີ້ນ ຕຳບັກຫຸ່ງ.